ສະບາຍດີປີໃໝ່ເດີທຸກຄົນ. ມື້ນີ້ກົບກຳລັງຈະຂ້າມບັກໄປດອນທຸກຄົນ ຈະໄປດອນ ເຂົາເຈົ້າມີແຫ່ພິທີຕົບຜາສາດຊາຍທຸກຄົນ. ອັນນີ້ກໍເປັນຄັ້ງແລກເດ້ ມາຢູ່ຫຼວງພະບາງ 4-5 ປີ ບໍ່ເຄີຍຂ້າມໄປຈັກເທື່ອ. ເຄີຍຂ້າມໄປ ແຕ່ວ່າບໍ່ແມ່ນຊ່ວງເທດສະການນະ ເຄີຍຂ້າມໄປເທື່ອໜຶ່ງ. ອັນນີ້ຄ່າຂ້າມກໍຄົນລະ 20,000 ທຸກຄົນ. ດຽວຈະມີດອນຢູ່ກາງນ້ຳຂອງເລີຍເນາະ ເຂົາເຈົ້າແປງໃໝ່. ຊ່ວງໜຶ່ງຫັ້ນມັນຈົມ ເຂົາເຈົ້າເຮັດເຂື່ອນຫຍັງ ບັດນີ້ເຂົາເຈົ້າກໍ່ຂຶ້ນມາຄືນ ກໍເປັນດອນກາງນ້ຳເລີຍ. ຜາສາດຊາຍ ຂີ່ເຮືອຂ້າມໄປເນາະ ຄົນລະ 20,000 ໄປກັບ 40. ອັນເຮົາຊິໄປນີ້ເຂົາເອີ້ນອີ່ຫຍັງວະ? ຕົບອີ່ຫຍັງວະ? ຕົບພະທາດ ພະທາດ ພະທາດຊາຍ. ແມ່ນ ພະທາດຊາຍ ຢູ່ ອັນນີ້ຈະເປັນມື້ທີ 1 ຂອງປີໃໝ່ລາວເນາະ. ແມ່ນ ແລ້ວມື້ອື່ນເດ ເຮັດຫຍັງ? ມື້ອື່ນຈະເປັນມື້ແຫ່ ແຫ່ນາງສັງຂານ. ແມ່ນ ເອີ ແຫ່ ແຫ່ ແຕ່ລະມື້ຈະມີພິທີຕ່າງກັນທຸກຄົນ. ໄປ ຂ້າມໄປ ໄປກັບນ້ອງຮັກເນາະ ກັບນ້ອງສາວ ໜ້າຮັກເດ້. ບໍ່ມີໝູ່ຫວານ້ອງ? ມີເອື້ອຍກໍໄດ້ນະ ເພາະວ່າມີຄູ່ເດ້ ໂຕກໍມີຄູ່ຄົນດຽວເນາະ. ມາ ບໍ່ເປັນຫຍັງ ເຮົາຈະໄປຊອກຜູ້ສາວຢູ່ທາງໃນເນາະ ກວນເດ້ ກວນ. ແຕ່ເຮົາຊິໄປຕົບຜາສາດຊາຍກ່ອນ ນີ້ມີປືນເນາະ ຕັບ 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 ຕັບ. ຕອນນີ້ເວລາ 2 ໂມງປາຍ 10 ທຸກຄົນ. ມື້ນີ້ບໍ່ມີແອັດເລີຍແມ່ນບໍ່? ພິທີນີ້ ກູກຳລັງຊິອອກໄປແລ້ວ ເດັດບອກລາວຖ້າແຫຼະ ຢູ່ລຸ່ມນີ້ ນີ້ ເຮົາຈະຂ້າມໄປ ຄົນຫຼາຍເດ້ ຄົນຂີ່ເຮືອໄປກັບ ໄປກັບ. ຈະມີດອນເນາະ ຈະມີກອນ ດອນກໍຄືເກາະຫັ້ນແຫຼະທຸກຄົນ ມີເກາະຢູ່ກາງ. ລຳໜຶ່ງຄືນຳມາຕ່າງຫາກກໍໄດ້. ເສຍດາຍໝອກ ຮອດແລ້ວເຊີນຫາ. ອັນນີ້ຈະເປັນບ້ານຊຽງແມນເນາະທຸກຄົນ ເມືອງຈອມເພັດ ຝັ່ງນີ້ ຂ້າມບັກ. ໂອ້ ເສຍດາຍແຕ່ອາກາດເນາະ PM ທຸກຄົນ ຄວັນເນາະ ຝຸ່ນ. ເດ້ທຸກຄົນ ຈະມີເກາະເນາະ ຫຼືວ່າດອນ ພາສາລາວເອີ້ນດອນ ເກາະ ຢູ່ກາງນ້ຳຂອງ. ອັນນີ້ເປັນນ້ຳຂອງທຸກຄົນ ຈະໄຫຼລົງໄປຮອດຈຳປາສັກ ປາກເຊພຸ້ນແຫຼະ ໄຫຼລົງໄປນີ້ ຜ່ານໄຊຍະບູລີ ແລ້ວກໍລ່ອງລົງໄປຊຽງຂອງ ຊຽງຄານເນາະ ໄຫຼລົງໄປພຸ້ນ ໄປສຸດຢູ່ພຸ້ນແຫຼະ ກຳປູເຈຍພຸ້ນແຫຼະເດ້. ໂອ້ ຄຶກຄັກດີເດ້ຫັ້ນ ຄົນມາກໍມີບູດເນາະ ບູດຕ່າງໆ ບາງຄົນກໍລອຍນ້ຳຂອງນີ້ເລີຍ ເດັກນ້ອຍຫຼິ້ນຂີ້ຊາຍອີ່ຫຍັງພຸ້ນ ຄຶກຄັກເນາະ ຄຶກຄັກດີເດ້. ອໍ ສຽງເພງຢູ່ພຸ້ນນີ້ກະໜ່ຳເລີຍ ດັງແຮງເນາະ. ອໍ ມີປີ້ງອີ່ຫຍັງຫຼາຍເນາະທຸກຄົນ ແລ້ວກະສຽງເພງດັງນີ້ ເຂົາແປ້ງສິງກະໂປສີ ເອົາໄວ້ທາໜ້າກັນ ອັນນີ້ເນາະ ຫຼາຍ ຫຼາຍເລີຍ. ໂອ້ ບັກອັນນີ້ກໍມາຈອດຂາຍອັນນີ້ເລີຍ. ເອີ ຄັກເວີຍ. ອໍ ພາກັນກິນເບຍຢູ່ບັກເລີຍ ຄຶກຄັກດີເນາະ. ສຽງເພງກໍໂຄດດັງເລີຍທຸກຄົນ ສຽງແບບປຸກປັກ ປຸກປັກ ປຸກປັກ ຕີກັນ ຕີໄປຕີມາເນາະ. ກົບກໍຈະເວົ້າດັງໆ ຢ່າຟ້າວລຳຄານກັນເດີທຸກຄົນ. ໄດ້ ເອີ ນີ້ເດ້ ຕົບຜາສາດຊາຍ. ຄວາມເຊື່ອນີ້ແມ່ນຫຍັງວະກີ້? ເປັນຫຍັງຄືຕົບຜາສາດຊາຍ? ມັນເປັນປະເພນີ ແຕ່ລະປີຕ້ອງໄດ້ເຮັດ. ເອີ ແລະເປັນຫຍັງຄວາມເຊື່ອ ມັນກໍຕ້ອງມີຄວາມເຊື່ອຕົວະ. ແມ່ນໆ ຕົບແລ້ວຫຍັງ ໂຊກໝານລ່ຳລວຍຊີ້ບໍ ຫຼືວ່າຈັ່ງໃດ? ມັນເປັນຮີດຄອງປະເພນີຂອງລາວເຮົາ. ເອີ ແມ່ນ ອັນຮີດຄອງຫັ້ນແມ່ນເດ້ ຜາສາດຊາຍຈັ່ງຊີ້ເດ້. ປັ້ນເປັນມົນໆຈັ່ງຊີ້ເນາະ ຕົບເອົາອັນນີ້ຕັກໃສ່ ຕົບໃຫ້ມີໂຊກມີໄຊ. ອໍ ຕົບໃຫ້ມີໂຊກມີໄຊ ນີ້ ຜາສາດຊາຍ ລ່ຳລວຍ. ຖືກໃຈເດັກນ້ອຍແດ່. ດຽວມັນຈະມີເກາະອັນນີ້ທຸກຄົນ ມັນຈະຍາວໄປເນາະ ຢູ່ກາງນ້ຳຂອງເລີຍ. ເກາະເປັນເກາະທຳມະຊາດເຮັດເລີຍເດ້. ທຳມະຊາດ ແຕ່ວ່າອັນນີ້ເຂົາແປງໃໝ່ເດ້ ປົກກະຕິຈະມີເກາະຢູ່ກາງ. ກໍຈະມີບູດເນາະ ມີບູດຢູ່ນີ້ທຸກຄົນ. ໂອ້ ສຽງເພງນີ້ ໜ້າຈະລິຂະສິດຫຼືບໍ່ລິຂະສິດເນາະທຸກຄົນ. ໜ້າຈະໄດ້ຕັດສຽງລົບກວນແລ້ວ. ປ້າ ຢູ່ລະແວກນີ້ແຮງຫຼາຍເລີຍ ພຸ້ນນະ. ລຽບແຄມນີ້ເນາະ. ເອົາ ອັນນີ້ກໍຮີດຄອງເຮົາ. ຮະ? ແມ່ນຫຍັງ? ເອີ ເດ້ ກໍແມ່ນລະວະນີ້ເດ້ ເຂົາກໍປັ່ນຢູ່ນີ້ເດ້. ກໍມີຕຳຫຼອກຕຳຫຼວດເດ້ທຸກຄົນ. ໜ້າຈະມີຜູ້ໃຫຍ່ເນາະ ເພິ່ນກໍເຂົ້າໄປປັ່ນຢູ່ໃນເດ້ ຕຳຫຼວດບໍ່ໃຫ້ເຂົ້າໄປ. ອັນນັ້ນກອງໃຫຍ່ເລີຍນະ. ເຂົາອັນນັ້ນເນາະ ໂຕເປັນສັດ ສັດໜ້າຈະ 12 ລາສີທຸກຄົນ ແມ່ນບໍ່? 12 ລາສີບໍ່? ກົງກຽນ ວຽນ ແມ່ນຫຍັງນີ້? ໂງນງົກ. ອັນນີ້ແມ່ນໂສພາທຸກຄົນ ໂຕທີໜຶ່ງ ໂຕທີສອງແມ່ນແປນໂຕ ງຽນແອນ ອັນນີ້ງຽນແອນ ອັນນີ້ໂຕກົກວຽນ ໂງນກົກ ໂຕຊ້າງໂງນກົກ ໂຕໜູແມ່ນຊ້ຳໂກນ ອັນນີ້ແມ່ນຫຼານນ້ຳເນາະທຸກຄົນ ແລ້ວກະໂຕນີ້ແມ່ນໂຕເສືອແມ່ນນາຟານ ແລ້ວກະຈະມີຄຳວ່າສະບາຍດີປີໃໝ່ຢູ່ນີ້ ເດ ພາກັນປັ່ນຢູ່ຫັ້ນ. ຄຶກຄັກດີເດ້ ແລ້ວກໍປັ່ນໄປນີ້ ອັນນີ້ເອົາຈອກມາໃສ່ເລີຍ ຕັບໆໆໆໃສ່ ດີເນາະ ບໍ່ໄດ້ປັ່ນມົນໆເດ້. ໂອ້ ຈະມີຮູບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງມີແປດສັດທຸກຄົນ. ກຸນຈໍລະກາ ນີ້ແມ່ນ 12 ລາສີເນາະ ໂຕນີ້ ສວດ ສະລູ ໂຕເສືອ ເຫັນບໍ່? ແລ້ວເອົາທຽນໃສ່ເນາະ ແຕ່ບໍ່ຮູ້ວ່າຈຳນວນອັນນີ້ນີ້ຕ້ອງນັບໃຫ້ຄີກຫຼືຄູ່ບໍ່ ຫຼືວ່າກົບ ກໍບໍ່ເຂົ້າໃຈເດ້ ສອງ ສີ່ ຫົກ ແປດ 10 12 14 16 17 ໜ້າຈະບໍ່ແມ່ນ ໜ້າຈະເຮັດຕາມອັນນັ້ນເລີຍ ແລ້ວກໍເອົາສີທີ່ວ່າປະສົມອາຫານເນາະທຸກຄົນເດ້ ມາໃສ່ ເອົາແປ້ງໃສ່ ບາງຄົນກໍເອົາດອກຄູນເນາະ ບາງຄົນກໍເອົາດອກຄູນໃສ່ເດ້ ສັງເກດເບິ່ງ ເອົາທຽນປັກໆໆໆ ໃຫ້ເປັນທາງໄປ ຄ້າຍໆ ໜ້າຈະຟິວເສຍເຄາະບໍ່ທຸກຄົນ ກູກໍບໍ່ເຂົ້າໃຈຄືກັນເດ້ນີ້ ເດ້ ເຮັດລົງໄປຝັ່ງນີ້. ບໍ່ເຂົ້າໃຈຄືກັນ. ເອົາ ໄປໃສລະ ນ້ອງຮັກໄປໃສລະ? ຝັ່ງນັ້ນກໍຄຶກຄັກເດ້ ເສັ້ນແຄມຂອງນີ້ຄຶກຄັກທຸກຄົນ. ຕອນກົບຍ່າງມາ ກົບບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ດຽວຖ້າໝູ່ເນາະ ມີໝູ່ຕ່າງປະເທດມາ ກຳລັງມາຜູ້ສາວ. ດຽວເຮົາຊິພາເຂົາເຈົ້າເບິ່ງ traditional ກໍຄືວັດທະນະທຳຮີດຄອງຂອງເຮົາ. ຂະໜາດເປັນຄົນລາວກໍຍັງເປັນຄັ້ງແລກ ເພາະວ່ານີ້ໃຫຍ່ເລີຍ ສະຖານໃຫຍ່ເລີຍ. ທຸກຄົນເຫັນບໍ່ ເສົາໂຕນີ້ເນາະ ຈະມີເງິນລາງວັນຢູ່ເທິງ ເຂົາເຈົ້າຈະປີນແຂ່ງກັນ. ບໍ່ຮູ້ວ່າຈະຫາເອົານ້ຳມັນທາຫຼືບໍ່ເນາະ. ກຽມເບິ່ງກິດຈະກຳເຂົາເຈົ້າເຮັດ ກຽມມ່ວນເລີຍເດ້ນີ້ ຄຶກຄັກເວີຍ. ໂອ້ ຄັກໆໆໆ. ຕອນນີ້ເຮົາກໍມາຫຼົບຢູ່ຮົ່ມເນາະ ເພາະວ່າຮ້ອນແຮງທຸກຄົນ. ອາກາດນີ້ ໂອ້ ຈັກອົງສາວະ ແຕ່ວ່າຮ້ອນແຮງເນາະ. ຕອນນີ້ 2 ໂມງເກືອບເຄິ່ງທຸກຄົນ. 38 ບໍ່ນີ້? ເບິ່ງເດີ ເບິ່ງສະພາບອາກາດກ່ອນທຸກຄົນ. ໂອ້ ອິນເຕີເນັດກໍ 36 36 ອົງສາທຸກຄົນເອີຍ. ອໍ ດຶງເຊືອກກ່ອນທຸກຄົນ ຍັງບໍ່ທັນປີນເທື່ອເນາະ. ດຶງເຊືອກ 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 ດຶງເຊືອກ. ກິນລາກິນເຫຼືອ. ເດ້ ຈະເອົາໄມ້ໄຜ່ມາຂູດທຸກຄົນ ຂູດແລ້ວກໍປັ້ນ ປັ້ນຈັ່ງຊີ້ ເອົາໄມ້ໄຜ່ຂູດ ຂູດ ແລ້ວກໍພາກັນຕົບ ຕົບເນາະ ຕົບປາສາດຊາຍ ແນ່ ຫັກໄມ້ເລີຍ ຂູດ ຂູດ. ອັນນີ້ຟີວແບບຂັ້ນໄດຂຶ້ນໄປເນາະ. ຄຶກຄັກ ເອົານ້ຳຫົດໃສ່ບາດນີ້ ປັ້ນເປັນກອງແລ້ວ ເອົານ້ຳຫົດໃສ່ ແລ້ວກໍຕົບ ຕົບ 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 ສາມັກຄີກັນໄດ້ເນາະ. ນີ້ ເອົານ້ຳໃສ່ຝັ່ງນີ້ກະ ເດ້ ຕົບ ຕົບ. ພຸ້ນນະ ອັນນີ້ນ້ຳຂອງ ຄົນກໍລົງໄປເລີຍ. ແລ້ວກໍຈະມີຄົນປັ້ນເປັນວົງມົນນ້ອຍໆ ທຸກຄົນຢູ່ ເພາະວ່າຈະແບ່ງໜ້າທີ່ກັນເນາະ ປະ ປະ ປະ. ຝັ່ງນີ້ກໍຊິແລ້ວລະ ສາມັກຄີກັນໄດ້ເນາະ. ແປະ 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 ຕົບ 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 ຕົບໄປ. ນີ້ທຸກຄົນ ແຕ່ລະອັນນັ້ນກໍຈະຂຽນຊື່ ອັນນີ້ກໍຂຽນປະຊານິຍົມເຮືອນພັກເນາະ ຂຽນໃສ່. ກໍບໍ່ຮູ້ວ່າຢູ່ລາວຢູ່ໄທໜ້າຈະຄືກັນແຫຼະ ປະເພນີໜ້າຈະເຮັດຄືກັນເນາະ. ວ່າຊິເບິ່ງເຂົາເຈົ້າໄຕ່ອັນເສົາ ແຕ່ມັນຄືຊິດົນ ທຸກຄົນ ເຂົາເຈົ້າດຶງເຊືອກຢູ່. ໄປ ກໍຊິພາກັນຂ້າມກັບໄປເນາະ ໄປ 20 ກັບ 20 ໜຶ່ງດອນແຫຼະ 30 ບາດທຸກຄົນ ໄປກັບ 60. ນັ້ນນະ ຄຶກຄັກແຮງ. ລະແວກຝັ່ງນີ້ນີ້ແມ່ນໝົດເລີຍ ກໍ່ໝົດເລີຍ ກໍ່ປາສາດ ຕົບປາສາດຊາຍບໍ່ ເຂົາເອີ້ນນະ. ນີ້ເຮົາຊິຂ້າມໄປ ຂີ່ເຮືອນ້ອຍບາດ ຂີ່ເຮືອນ້ອຍເນາະ 20,000 ຄືກັນທຸກຄົນ. ເທົ່າໃດ ຄືກັນບໍ່ 20,000 ບໍ່? 10,000 ນະ 10,000 ຖືກກ່ອນ. ໂອເຄ 50 ເຊັນທຸກຄົນ. ຂີ່ເຮືອນ້ອຍກັບເນາະທຸກຄົນບາດນີ້. ໂອ້ ຖືກກ່ອນແລ້ວກໍໄວກ່ອນ 10,000 ກີບທຸກຄົນ. ຄັນເຮືອໃຫຍ່ມັນກໍຈະເຊຟກວ່າ ແລ້ວບໍ່ມີຊູຊີບໃຫ້ເນາະ. ແຕ່ກໍຄືຊິບໍ່ເປັນຫຍັງດອກຕິ ໜ້າຈະບໍ່ມີໃຫ້ຕຳອີ່ຫຍັງລະ. ວ່າປະສົບການລ່າສຸດແມ່ນເຮືອຕຳອັນນັ້ນເດ້ ຕຳຫີນ. ໂອ້ ນ້ຳສະ ນ້ຳສະ ຖືວ່າແປັບດຽວເດ້ ຈະໄປທ່າເຮືອຢູ່ພຸ້ນ. ເຮົາກໍຊິຍ່າງລ່ອງໄປນີ້. ຮອດແລ້ວ ຮອດແລ້ວ. ດຽວຜູ້ທີ່ຈ່າຍໄດ້ສີ່ຄົນພວກເຮົາ ຈ່າຍ ຈ່າຍ 40 40. ຫຼຸດໃຫ້ແດ່ຕິປີໃໝ່ອ້າຍ. ເອົ້າ ແຮງຢຽວເງິນ ປີໃໝ່ເນາະ ຫຼຸດໃຫ້ກັນ. ນີ້ຝຣັ່ງກໍມາ ດຽວຈະລົງໝ່ອງຂ້າມ ອັນ ລົດຂ້າມຟາກໄປຝັ່ງນີ້ແຫຼະ. ຝຣັ່ງນ້ອຍນີ້ມັກເດ້ ຫຼິ້ນນ້ຳເລີຍ. ໄປ ດຽວກົບຊິພາທຸກຄົນເລາະເສັ້ນແຄມຂອງລຽບໄປໜ້ອຍໜຶ່ງທຸກຄົນ. ນີ້ ເອົ້າ ເຂົາພາກັນລອຍອັນນັ້ນແລ້ວຫວາ ເສຍເຄາະຫວາ ໄຫຼນ້ຳເນາະ. ຄົນກໍຂ້າມໄປຫຼາຍນະ ຖືວ່າຄຶກຄັກເນາະ ຄັກດີນະ ປະເພນີເນາະຂອງເຮົາ ຄັກໆໆ. ຜູ້ໃດຮູ້ຄວາມໝາຍທີ່ວ່າເລິກເຊິ່ງກວ່າກົບ ລອງຄອມເມັນມາບອກແດ່ເດີທຸກຄົນ ວ່າເຂົາເຈົ້າຕົບນີ້ ເຂົາເຈົ້າເຊື່ອວ່າຫຍັງ ໂຊກລາບບໍ ເງິນຄຳບໍ ຄວາມມັ່ງຄັ່ງບໍ ຫຼືວ່າສຸຂະພາບບໍ ຫຼືວ່າຂຶ້ນກັບເຮົາຂໍບໍ. ເພາະອັນນີ້ກົບບໍ່ຮູ້ຂໍ້ມູນອີ່ຫຼີເນາະທຸກຄົນ. ແລ້ວກໍວ່າໜ້າຈະເປັນສິ່ງທີ່ດີ ວ່າທຸກຄົນຕ້ອງເຮັດ ເຮັດແບບຮັບໂຊກບໍ ຮັບໂຊກຮັບໄຊບໍ ອາດຈະປະມານນີ້ແຫຼະເນາະ. ມັນຕ້ອງແມ່ນດີ ເລື່ອງດີ ທຸກຄົນກໍເລີຍສາມັກຄີກັນເຮັດ. ອາກາດຮ້ອນ ປືນນີ້ສີດໃສ່ຕົວເອງເນາະ ມັນເຢັນເດ້. ຄຶກຄັກທຸກຄົນ ອັນນີ້ຈະເປັນວັນເວເນາະ ເສັ້ນຂຶ້ນ. ເບິ່ງລົດທ່ຽວ ສະກູດເຕີນີ້ ປໍ ຮິດກັນເລີຍ ຂີ່ເລາະເລີຍ ເພາະຊ່ວງນີ້ນ້ຳມັນກໍຫາຍາກແດ່ ນ້ຳມັນແພງນັ້ນນະ. ຄັກໆໆ ດຽວກົບກໍຈະຂີ່ລົດເລາະ. ອໍ ຜູ້ສອກຜູ້ສາວເຕັມເລີຍທຸກຄົນເອີຍ. ເອົ້າ ຜູ້ໃດຢູ່ຕ່າງປະເທດເນາະ ຢາກໄດ້ເມຍ ຂໍຫຍອກ ຂໍຫຍອກ ມາເນາະ. ຊ່ວງສົງການນີ້ ໂອ້ ຄືກະທຶກທຸກຄົນເອີຍ ຜູ້ບ່າວຜູ້ສາວອອກມາທ່ຽວ ຢາກມາແຕ່ໃສເຕັມເລີຍ. ໂອ້ຍ ຄັນມັນແດດຮົ່ມກວ່ານີ້ນະ ແຮງເດືອດທຸກຄົນ ຄົນແຮງຫຼາຍ. ໄປ ໂອ້ ຄຶກຄັກແທ້ທຸກຄົນ ແຕ່ລະປີນີ້ເສັ້ນນີ້ນີ້ຄຶກຄັກ ຄົນຈະຂີ່ລົດເລາະພຸ້ນນະ ລາກ 3 ລາກ 4 ໄປຊີ້ແຫຼະ. ຜູ້ສາວຜູ້ບ່າວມາກໍຫຸ້ມພຶກເນາະ ຫຸ້ມໃສ່ຜູ້ສາວ ຫຸ້ມໃສ່ຜູ້ບ່າວນະ ມ່ວນເດ້ນີ້. ກົບຍ່າງບາງທີບໍ່ຫຼົບນ້ຳເດ້ ຝຣັ່ງຝຣັ່ງກໍມາແຈມເລີຍ. ລະແວກນີ້ຄົນຫຼາຍທຸກປີເນາະທຸກຄົນ ລະແວກໄທລຸ່ມນີ້ລົງໄປ. ບາງຄົນກໍຂີ່ລົດສາມສີ່ຮອບພຸ້ນໃດ ເພາະມັນມ່ວນເນາະທຸກຄົນ. ພຸ້ນ ອັນນີ້ແຮງໂຫດ ລັດລົດເລີຍເນາະ. ພວກກຸ່ມພວກກົບກໍຢູ່ລຸ່ມພຸ້ນແຫຼະ. ແລງກວ່ານີ້ນີ້ມັນລົດຕິດເລີຍ. ເດ້ ລົດເລີ່ມຕິດແລ້ວເດ້. ຜູ້ສາວບັກຫຼາຍນີ້ ແປ້ງ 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 ລົດເລີ່ມຕິດແລ້ວ ເພາະວ່າຈະຕິດຍ້ອນວ່າຄົນລັດນີ້ແຫຼະທຸກຄົນ. ຄັກໆໆໆ ແລ້ວກໍໄປຮອດນັ້ນ ກໍໜ້າຈະປິດຄລິບທຸກຄົນ ເພາະວ່າຄລິບນີ້ໜ້າຈະດົນແລ້ວ ເຮົາຕໍ່ EP ໜ້າ. ຍັງໄກເດ້ ໝ່ອງກົບຊິໄປ ເບິ່ງລົດຕິດໄປເລີຍ ລົດຕິດໄປເລີຍ ຕິດລົດໃຫຍ່ລົດຈັກ ແລງກວ່ານີ້ແຮງຕິດ. ມ່ວນເນາະ ເພາະວ່າຫຼວງພະບາງເປັນເມືອງແຄບໆເດ້ທຸກຄົນ ແຕ່ຄົນຕ່າງແຂວງອີ່ຫຍັງກໍມາທ່ຽວ ຄົນຢູ່ນີ້ກໍຫຼາຍລະ ຄົນຢູ່ຕ່າງເມືອງຕ່າງຫຍັງກໍເຂົ້າມາເດ້ ກໍມ່ວນເນາະ ກໍຄຶກຄັກອີກແບບແຫຼະ. ນີ້ເຮົາຢູ່ນີ້ເນາະທຸກຄົນ ບູດປະກົບ ບູດປະກົບ ພວກເຮົາລວມໂຕກັນຢູ່ນີ້ ໄອ້ນ້ອງກຳລັງເອົາລຳໂພງມາ. ອໍ ກຳລັງຄັກເລີຍວ່າ ເຮຍ ສັບສອກແລ້ວວ່າ ບອກ. ຕົກໃຈຍັງໜ້າຫັກເດ້. ບໍ່ເຫັນກັນດົນຕ້ອງທັກທາຍເລີຍ ແບບຝຣັ່ງເດ້ ເອົາກອດ ກົບຈັບເບິ່ງ ລາລີເຮັດເບິ່ງ ສັບສອກ ນ້ອງສາວເນາະ. ວ້າຍ ນີ້ແຫຼະມັນມ່ວນຈັ່ງຊີ້ແຫຼະທຸກຄົນເອີຍ. ຂໍແດ່ ຂໍຕົວແດ່ແມ່ ຂໍຕົວແດ່ ເບິ່ງ ໂອ້ຍ ເອົາ ເດ້ ຕົວກັນແມ່ ອ້າຍ ເອົາ ມ່ວນທຸກຄົນ. ເອົາ ເຈີກັນຄລິບໜ້າເດີທຸກຄົນ ບາຍບາຍ. ດຽວຕິດທ້າຍອີກ EP ທີ 2.